ກ່ອນອື່ນຂໍກ່າວຄວາມນອບນ້ອມ ແລະ ຄຸນພະສີລັດຕະນະໄຕ. ຂໍສະແດງຄວາມເຄົາລົບນັບຖືພະເຖລານຸເຖລະ. ຂໍສະແດງຄວາມຮັກແພງມາຍັງອອກຕົນຍາດໂຍມເບິດທຸກຄົນທຸກທ່ານ. ຂໍແນະນຳໂຕຂ້ານ້ອຍ ຊື່ສາມະເນນສົມພົງ ຄູນສົມບັດ ຢູ່ທີ່ວັດໂພນທັນເໜືອ. ມື້ນີ້ໝ່ອມຈົວຈະໄດ້ມາສະແດງທຳໃນຫົວຂໍ້ການຮັກສາສິນຫ້າ. ຜູ້ທີ່ຮັກສາສິນຫ້າໄດ້ຈະມີອານິສົງຫ້າຢ່າງຄື ໜຶ່ງ ອາຍຸຍືນຍາວ ປາສະຈາກໂລກໄພ. ສອງ ຊັບສົມບັດມີຄວາມປອດໄພ. ສາມ ລູກຫຼານ ສາມີ ພັນລະຍາ ຢູ່ນຳກັນຢ່າງມີຄວາມສຸກ. ສີ່ ເວົ້າຫຍັງອອກໄປມີຜູ້ເຊື່ອຟັງນັບຖື. ຫ້າ ເປັນຜູ້ມີປັນຍາດີ ສະຫຼຽວສະຫຼາດ. ເທດສະໜາມາຮອດນີ້ແລ້ວ ກໍເຫັນວ່າສົມຄວນແກ່ເວລາແລ້ວ. ທ້າຍສຸດ ໝ່ອມຈົວຂໍອວຍພອນໃຫ້ພໍ່ແມ່ຄູບາອາຈານ ແລະ ຍາດໂຍມ ຈົ່ງມີແຕ່ຄວາມສຸກດ້ວຍເທີ້ນ. ສາທຸ.